ຊ່ວງນີ້ແມ່ນຄົນຈີນເຂົາເລີ່ມປູກຜັກເຮັດສວນ. ຊ່ວງເດືອນແລກຫັ້ນຝົນຕົກຕະຫຼອດ ເຂົາກໍເລີຍວ່າບໍ່ໄດ້ປູກຜັກ. ເຂົ້າມາເດືອນນີ້ຝົນກໍບໍ່ຄ່ອຍຕົກ ເຂົາເຈົ້າກໍເລີ່ມພາກັນເຮັດນັ້ນຜັກປູກຜັກ. ຢູ່ນີ້ນີ້ມີສີ່ລະດູ, ແຕ່ລະລະດູຫັ້ນເຂົາຈະປູກຜັກເຮັດສວນເຮັດຫັ້ນເຮັດນີ້ ບໍ່ໃຫ້ວ່າງ. ດິນເຂົາຫັ້ນ ແຕ່ລະຄອບຄົວ ແຕ່ລະຫຼັງຄາເຮືອນຫັ້ນ ເຂົາຈະມີດິນຜູ້ລະໜ້ອຍໜຶ່ງ. ດິນຫັ້ນກໍບໍ່ຄ່ອຍກວ້າງປານໃດ ແຕ່ວ່າເຂົາຫັ້ນນະໝັ່ນໆ ລະດູໜາວປູກຜັກອັນນີ້ ລະດູຮ້ອນປູກຜັກອັນນັ້ນ ລະດູຝົນ ລະດູແລ້ງປູກຜັກອັນອື່ນ ແຕກຕ່າງກັນໄປ. ຍາມເຮັດນາເຂົາກໍເຮັດນາ, ນາເຂົາຫັ້ນນະງາມໆ ສຸມບັກໃຫຍ່ໆ ແຕ່ວ່າເຂົາຫັ້ນຈະໃຊ້ລົດດຳລົດກ່ຽວ ເຂົາຈະບໍ່ເຮັດເອງ. ເຖິງວ່າຢູ່ນີ້ເຂົາຈະມີດິນນ້ອຍ ແຕ່ວ່າເຂົາໃຊ້ດິນໃຫ້ເປັນປະໂຫຍດ ບໍ່ໃຫ້ດິນວ່າງເປົ່າເລີຍ. ເຄືອອັນນີ້ມັນເຄືອໝາກຖົ່ວ ອັນທາງນອກມັນເປັນເປືອກຄາຍໆ ແລະທາງໃນມັນເປັນແກ່ນມົນໆ. ແລ້ວກໍຍັງມີຜັກອີກຫຼາຍແນວທີ່ຍັງຖ່າຍບໍ່ໝົດ. ມີທຸກຢ່າງຄືກັບຢູ່ບ້ານເຮົາຫັ້ນລະ ມີຜັກກາດ ມີໝາກຖົ່ວ. ເຂົາປູກບັກຫຼາຍໆ ເຂົາປູກເຫຼືອກິນ ແລ້ວເຂົາກໍເກືອໝູ ເກືອເປັດ ເກືອໄກ່. ເຂົາລ້ຽງເປັດລ້ຽງໄກ່ຢູ່ນີ້ ສ່ວນຫຼາຍເຂົາບໍ່ມັກເກືອຫົວອາຫານກັບເຂົ້າ ສ່ວນຫຼາຍເຂົາຈະເກືອຜັກ. ຊາຢູ່ບ້ານເຮົາຫັ້ນລະແມ່ນເຫຼືອປູກແລ້ວກໍຂາຍ ສ່ວນນ້ອຍອັນຈະເກືອໝູ ເກືອເປັດ ເກືອໄກ່ຫັ້ນ. ຕອນຍ່າງໄປຖ່າຍຄລິບໄປ ບັງເອີນໄປເຫັນຜັກຫຍ້າຄວາຍ ລະວ່າຜັກອັນນີ້ມັນເປັນກິນໃດ໋ ລະມີແມ່ປ້າອັນໜຶ່ງຖຽງວ່າ ອັນນີ້ມັນແມ່ນຫຍ້າ ມັນບໍ່ເປັນກິນ. ແລ້ວເຂົາເຈົ້າພາກັນຫົວຂວັນຂ້ອຍແທ້ວ່າ ຂ້ອຍລະວ່າຜັກອັນນີ້ນະ ຄົນລາວເຂົາມັກກິນກໍ. ອັນໃບຂຽວໆຊອຍໆນີ້ແມ່ນຕົ້ນຫົວກະໂລດ. ທຳອິດໄປເຫັນກໍບໍ່ຮູ້ ເພາະວ່າຢູ່ລາວຫັ້ນບໍ່ຄ່ອຍໄດ້ເຫັນດອກ. ໄປເຫັນຖາມເຂົາເຈົ້າວ່າແມ່ນຫຍັງ ເຂົາເຈົ້າວ່າແມ່ນຫົວກະໂລດ. ວ່າເລື່ອງປູກຜັກຫັ້ນ ບາງຄົນເຂົາກໍປູກເອງທຳມະຊາດ ເຂົາບໍ່ໃສ່ຢູກໃສ່ຢາ, ບາງຄົນເຂົາກໍສີດຢາຂ້າບົ້ງຂ້າແມງໄມ້. ຂຽວງາມເອົາແທ້ວ່າ ໄປເຫັນແລ້ວກໍເປັນຕາສະອອນ. ເຂົາວ່າຜັກບົ້ງນີ້ໃກ້ຈະໝົດຍາມແລ້ວ ເຂົາວ່າໜາວແຮງແລ້ວເຂົາປູກບໍ່ໄດ້ ໜາວແຮງແລ້ວມັນກໍຈະຫົດຫັ້ນນະ. ຜັກບົ້ງກັບເຄືອຜັກມັນຕ່າງນີ້ ເຫຼືອກິນແລ້ວເຂົາກໍໄປເກືອໄກ່ເກືອໝູ ເຂົາໄປສັບໆໃຫ້ມັນມຸນໆ ແລ້ວເຂົາກໍໄປເກືອເປັດເກືອໄກ່ເຂົາ. ມື້ນີ້ພາໂຟກັສມາຍ່າງເລາະຕາມບ້ານ ເພາະວ່າອາກາດກໍດີໆແດ່. ປາຊິກັບລະມີແມ່ຕູ້ໜຶ່ງເອົາໝາກພຸກມາໃຫ້ສອງໜ່ວຍ.